ກາບສະຫວັດດີຄັບ FC ທາງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກທ່ານເນາະ ເນາະ. ມື້ນີ້ພົບກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້. ຮູ້ສຶກວ່າເລື່ອງວັນຄູແຫ່ງຊາດຍັງບໍ່ຈົບພີ່ນ້ອງເນາະ. ຫຼັງຈາກທີ່ແອດມິນເຮັດຄລິບລົນນະລົງເນາະວ່າ ບໍ່ຢາກໃຫ້ຂອງຂວັນວັນຄູໃນລັກສະນະທີ່ປະເທດລາວເຮັດຊຸມື້ນີ້ ກໍມີເພຈໃຫຍ່ພີ່ນ້ອງ ອິນຟລູເອັນເຊີດັງກໍວ່າໄດ້ ລະດັບປະເທດລາວນັ້ນແຫຼະກໍວ່າໄດ້ເນາະ ອອກມາເວົ້າແບບວ່າ ຄົນເຮົານີ້ເປັນສັດນີ້ ແຕ່ວ່າສິ່ງທີ່ເໜືອກວ່າສັດນະ ຄວາມຮູ້ບຸນຄຸນ ສຳນຶກບຸນຄຸນຕໍ່ຄູບາອາຈານ. ອັນນີ້ກໍແມ່ນຖືກຕ້ອງ ແຕ່ໃຜຍັງເຮັດບໍ່ໄດ້ ຫຼືວ່າປະຕິເສດເລື່ອງເຫຼົ່ານີ້ ສະແດງວ່າຈິດໃຈຕ່ຳກວ່າສັດວ່າຊັ້ນ ແມ່ນບໍ່ພີ່ນ້ອງ? ສະແດງວ່າແອດມິນອອກມາລົນນະລົງການໃຫ້ຂອງຂວັນວັນຄູນີ້ ມັນກໍຊິເປັນສັດບໍ່ ຫຼືຈັ່ງໃດ? ເພາະວ່າແອດມິນບໍ່ຢາກໃຫ້ຂອງຂວັນເດ້ພີ່ນ້ອງ. ແຕ່ວ່າແອດມິນບອກວ່າມັນຂາດຈະລິຍະທຳເດ້ພີ່ນ້ອງ. ບາດນີ້ມາເບິ່ງວ່າເປັນສັດ ຫຼືວ່າຂາດຈະລິຍະທຳກັນແທ້ ຊິເປັນຈັ່ງໃດ ໄປເບິ່ງກັນ. ຖ້າສົມມຸດວ່າການເຄົາລົບຮູ້ບຸນຄຸນຄູດ້ວຍການໃຫ້ຂອງຂວັນພີ່ນ້ອງ ຖ້າສົມມຸດວ່າການໃຫ້ຂອງຂວັນຄູ ເຄົາລົບຄູ ຮູ້ບຸນຄຸນຄູ ອີ່ຫຍັງກໍຢ່າທີ່ຄົນລາວບາງສ່ວນເຮັດ ໂດຍການມອບຂອງຂວັນດີໆໃຫ້ ມີຮອດກະເປົາເລີຍ ບໍ່ຮູ້ວ່າກະເປົາຈັ່ງໃດ ແອດມິນກໍບໍ່ຮູ້ດອກວ່າເປັນແບຣນດັງຫຼືອີ່ຫຍັງກໍບໍ່ຮູ້ ບາງຄົນກໍໃຫ້ເງິນເປັນແສນໆເນາະ ແລ້ວກໍບອກວ່າຮູ້ບຸນຄຸນເນາະ ແມ່ນຮູ້ບຸນຄຸນ ບໍ່ຖຽງ ແຕ່ວ່າຮູ້ບຸນຄຸນ ຫຼືວ່າຈິດໃຈສູງກວ່າສັດ ແຕ່ຕ້ອງມີສະຕິປັນຍາພ້ອມ ຕ້ອງໃຫ້ມັນສົມຄວນ ພໍເໝາະພໍຄວນພີ່ນ້ອງ. ຖ້າຄິດວ່າໃຜໃຫ້ຂອງຂວັນໃນລັກສະນະນີ້ເນຍ ຈິດໃຈປະເສີດນີ້ ສະແດງວ່າຄົນຈົນນີ້ຈິດໃຈຕ່ຳເບິດແມ່ນບໍ່ພີ່ນ້ອງ? ສ່ຳສັດເບິດແມ່ນບໍ່ພີ່ນ້ອງ? ອັນນີ້ສຳລັບມຸມມອງຄົນທີ່ເຂົາບໍ່ມີ ເຂົາຍາກຈົນ ສະແດງວ່າເຂົາເປັນສັດຕິຊັ້ນພີ່ນ້ອງ. ອັນນີ້ບໍ່ແມ່ນແອດມິນເວົ້າຂີ້ສໍ້ເນາະ ບາງຄົນມັນບໍ່ມີອີ່ຫຼີ ບາງຄົນເຂົາບໍ່ເຮັດ ສະແດງອອກບໍ່ໄດ້ເຖິງຂະໜາດນັ້ນ ແລ້ວເກີດຫຍັງຂຶ້ນພີ່ນ້ອງ? ເກີດການຈຳແນກວ່າຈົນລວຍ. ນີ້ແຫຼະສິ່ງທີ່ຊິແລກມາກັບຄຳວ່າຮູ້ບຸນຄຸນຄູ ມັນຊິແລກເລື່ອງຈັ່ງຊີ້ ແລກໂດຍເກີດວັດທະນະທຳໃໝ່ຂຶ້ນມາ ເກີດຄ່ານິຍົມໃໝ່ຂຶ້ນມາ ພີ່ນ້ອງ. ຕ້ອງເອົາຂອງຂວັນ ຕ້ອງເອົາຂອງມີຄ່ານີ້ຈັດການກັບບັນຫາ ຢ່າງເຊັ່ນວ່າເນາະ ເຫັນຢູ່ຊຸມື້ນີ້ ເຂົ້າຫາພະນັກງານ ເຂົ້າຫາຫຍັງກໍແລ້ວແຕ່ທີ່ຕົວເອງຢາກໄດ້ຍົດຕຳແໜ່ງ ຕ້ອງມີເງິນແມ່ນບໍ່ພີ່ນ້ອງ? ຕ້ອງມີເງິນແມ່ນບໍ່ພີ່ນ້ອງ? ຊື້ຈ້າງຈອບອອຍແມ່ນບໍ່ພີ່ນ້ອງ? ເນາະ ຕ້ອງຊື້ໃບປະກາດແມ່ນບໍ່ພີ່ນ້ອງ? ຄົນລວຍຊຸມື້ນີ້ເປັນຈັ່ງໃດ? ຄົນຈົນຊຸມື້ເປັນຈັ່ງໃດໃນສັງຄົມລາວຊຸມື້ນີ້? ຫວັງວ່າກໍຊິເຫັນກັນຢູ່ເນາະ. ເພາະສະນັ້ນແລ້ວ ໂຮງຮຽນເນຍ ແນ່ນອນນາຍຄູບໍ່ຢາກໄດ້ຫຍັງດອກ ບໍ່ໄດ້ຫວັງ ແລ້ວກໍນັກຮຽນເອງນີ້ກໍຢາກໃຫ້ດ້ວຍຄວາມຕັ້ງໃຈ ແມ່ນ ແຕ່ຕ້ອງມີສະຕິປັນຍາ. ຄວາມຮູ້ບຸນຄຸນຄູນີ້ເກີດຂຶ້ນໂດຍສະເພາະຕົນບໍ່ເປັນຫຍັງພີ່ນ້ອງ ແຕ່ວ່າເກີດທົ່ວໄປຕາມສັງຄົມລາວທົ່ວໄປນີ້ ເກີດເປັນຄ່ານິຍົມຂຶ້ນມາທົ່ວປະເທດ ເຂົາເອີ້ນວ່າເປັນອຸປາທານໝູ່ ເສຍຫາຍບໍ່ພີ່ນ້ອງ? ຖ້າວັນຄູແລ້ວໃຫ້ຂອງຂວັນໃນລັກສະນະນີ້ ແລກດ້ວຍຄວາມເສື່ອມເສຍແຫ່ງຈິດໃຈ. ເພາະວ່າຫຍັງ? ປູກຝັງຄ່ານິຍົມແບບຜິດໆ ໃຫ້ເດັກນ້ອຍຄິດວ່າ ເອົາຂອງຂວັນ ເອົາສິ່ງມີຄ່ານີ້ແກ້ໄຂບັນຫາ. ໂອ້ ຄົນທີ່ມັນມີເງິນມັນກໍສະບາຍຕິ ຄົນທີ່ມັນລວຍພີ່ນ້ອງ ມັນກໍມີຫຍັງມັນກໍຈົກຖົງແກ້ບັນຫາເລີຍ ເຮັດຜິດກົດໝາຍກໍໃຊ້ເງິນນີ້ລະແກ້ບັນຫາ ແລ້ວມັນກໍຊິບໍ່ເກງກົວໃຜອີກ ເພາະວ່າມັນມີເງິນ. ນີ້ແຫຼະການປູກຝັງ ຈຳໄວ້. ເພາະສະນັ້ນແລ້ວນີ້ ການຮູ້ບຸນຄຸນຄູບໍ່ຜິດ ແຕ່ຕ້ອງມີສະຕິປັນຍາພີ່ນ້ອງ. ການຮູ້ບຸນຄຸນຄູເນຍ ຫຼືຜູ້ທີ່ເປັນອຸປະກາລະຄຸນ ຫຼືເປັນອີ່ຫຍັງກໍແລ້ວແຕ່ເນາະ ເປັນຜູ້ທີ່ມີບຸນພະຄຸນ ມີພະຄຸນຫຍັງກໍແລ້ວແຕ່ພີ່ນ້ອງ ຖາມວ່າເປັນສິ່ງທີ່ດີບໍ່? ດີພີ່ນ້ອງ ແຕ່ຕ້ອງມີປັນຍາພີ່ນ້ອງ ແຕ່ຕ້ອງມີປັນຍາ. ຖ້າບໍ່ໃຊ້ປັນຍາເນຍ ສະແດງວ່າໝາເນຍ ມັນກໍຈົງຮັກພັກດີຕໍ່ເຈົ້ານາຍເດ້ ສະແດງວ່າມັນປະເສີດແມ່ນບໍ່ພີ່ນ້ອງ? ໝາປະເສີດບໍ່? ບາງໂຕນີ້ເຂົາຝຶກມາຢ່າງດີເລີຍ ໃຫ້ໄປໄລ່ກັດຄົນກໍຍັງໄດ້ ໝາທະຫານຈັ່ງຊີ້ ສະແດງວ່າໝາປະເສີດແມ່ນບໍ່ພີ່ນ້ອງ? ມັນຮູ້ຈັກຮູ້ບຸນຄຸນຄົນເດ້ ມັນຕອບແທນບຸນຄຸນ. ຍົກຕົວຢ່າງອີກກໍໄດ້ພີ່ນ້ອງ ໂຈນພີ່ນ້ອງເນາະ ໃນອະດີດຊິຫຼາຍເນາະ ແຕ່ປັດຈຸບັນອາດຊິບໍ່ມີ. ໂຈນມັນຮູ້ບຸນຄຸນອາຈານມັນເດ້ພີ່ນ້ອງ ວິຊາມັນໄປປຸ້ນຄົນ ວິຊາປຸກເສກ ກ່ອມຄົນໃຫ້ນອນ ແລ້ວກໍໄປລັກຂອງເຂົາ ແລ້ວກໍມັນກໍຮູ້ບຸນຄຸນຄູມັນບາດນີ້ ສະແດງວ່າມັນປະເສີດບໍ່ພີ່ນ້ອງ? ຮະ ປະເສີດບໍ່ພີ່ນ້ອງ? ເອົາຍົກຕົວຢ່າງອີກກໍໄດ້ ຊ້ຽນໄພ້ພີ່ນ້ອງ ຊ້ຽນໄພ້ ມັນມີອາຈານໄດ໋ ຊ້ຽນໄພ້ ມັນກໍໄປຫຼິ້ນໄພ້ເກັ່ງແຮງ ມັນໄປໂກງໄພ້ເຂົາ ໄດ້ເງິນມາຈົນລ່ຳລວຍ ມັນກໍຮູ້ບຸນຄຸນຄູ ມັນກໍຊື້ລົດໃຫ້ຄູ ສະແດງວ່າມັນປະເສີດແມ່ນບໍ່ພີ່ນ້ອງ? ອ້າວ ມັນຮູ້ບຸນຄຸນຄູເດ້ ມັນກໍປະເສີດຕິບາດນີ້. ຄິດໃຫ້ດີພີ່ນ້ອງ ຕ້ອງໃຊ້ປັນຍາເດ້ພີ່ນ້ອງ. ແຕ່ທຸກສິ່ງທຸກຢ່າງເນີ້ຍ ຮູ້ບຸນຄຸນຄູນີ້ ແຕ່ວ່າຂາດຫຼັກຈະລິຍະທຳ ແລກມາດ້ວຍຄວາມເສຍຫາຍຫຼາຍກວ່າ. ເຮົາເຮັດ ເຮົາໄດ້ຈິດໃຈຕົວເອງ ເຮົາມີຄວາມສະບາຍໃຈນັ້ນແມ່ນສະເພາະໂຕຂອງເຮົາ ແຕ່ເຮົາເບິ່ງໂດຍລວມ ວ່າເຮົານີ້ຊິໄປສ້າງອີ່ຫຍັງເດືອດຮ້ອນແຕ່ສັງຄົມບໍ່? ສ້າງຄ່ານິຍົມ ເຮົານີ້ຊິໄປມີນິໄສບໍ່ດີກັບຄົນອື່ນບໍ່? ເພາະວ່າເຮົາຕິດນິໄສມາຕັ້ງແຕ່ເຮົາໃຫ້ວັນຄູນີ້ ເຮົານີ້ຮູ້ສຶກວ່າເໜືອກວ່າຄົນອື່ນໄດ໋ ຂ້ອຍນີ້ລວຍກວ່າໝູ່ ໃຫ້ຂອງຂວັນວັນຄູນີ້ ໃນຫ້ອງນີ້ບໍ່ມີໃຜສູ້ຂ້ອຍໄດ້ດອກ ຂ້ອຍຊື້ຮອດໂທລະສັບພຸ້ນໃຫ້ນາຍຄູພຸ້ນ. ບາງຄົນລວຍເນາະ ລູກຄົນລວຍ ລູກເສດຖີ ເປັນຈັ່ງໃດບາດນີ້? ຄູກໍເຖິງແມ່ນຮຽນຊິບໍ່ດີເນາະ ກໍຈຳເປັນນະ ເພາະວ່າຕິດໜີ້ບຸນຄຸນລູກສິດ. ເຂົ້າໃຈວ່າພວກເຈົ້ານະຕ້ອງສຳນຶກບຸນຄຸນຄູ ເຂົ້າໃຈ ແຕ່ຕ້ອງມີສະຕິປັນຍາ. ຖ້າມັນເປັນຄ່ານິຍົມແນວນີ້ ກໍຄວນລົນນະລົງບໍ່ພີ່ນ້ອງ? ຄວນລົນນະລົງຕິພີ່ນ້ອງ ຄັນມັນວ່າແລກດ້ວຍການຜິດຈະລິຍະທຳແບບນີ້. ຈະລິຍະທຳຮ້າຍແຮງພ້ອມເດ້ພີ່ນ້ອງ. ເຈົ້າຊິເອົາຄົນອອກຈາກໂຮງຮຽນ ປູກຝັງຈິດສຳນຶກຂອງຄົນນີ້ອອກສູ່ສັງຄົມນີ້ ເຈົ້າຕ້ອງເຮັດໃຫ້ມັນຖືກຕາມຈະລິຍະທຳພື້ນຖານ. ໜຶ່ງ ຕ້ອງມີຄວາມຈິງໃຈຕໍ່ກັນ. ບໍ່ແມ່ນວ່າຊິເອົາຂອງຂວັນ ເອົາສິ່ງມີຄ່າເນີ້ຍ ໄປຈັດການບັນຫາອີ່ຫຍັງທີ່ມັນມີບັນຫາມາ. ແມ່ນບໍ່ພີ່ນ້ອງ? ແອດມິນເວົ້າຜິດບໍ່ພີ່ນ້ອງ? ການສຳນຶກບຸນຄຸນຄູບໍ່ຜິດ ແຕ່ຕ້ອງຢູ່ພື້ນຖານຂອງຈະລິຍະທຳພ້ອມ. ການເຮົາສຳນຶກສ່ວນໂຕບໍ່ຜິດພີ່ນ້ອງ. ເຮົາຮັກຄູ ເຄົາລົບຄູ ຄົນໃດຄົນໜຶ່ງເປັນການສ່ວນໂຕ ບາງຄົນບໍ່ຜິດພີ່ນ້ອງ ຫຼືວ່າອາດຊິຮັກເບິດໂຮງຮຽນກໍແລ້ວ ບໍ່ຜິດພີ່ນ້ອງ ແຕ່ວ່າຕ້ອງຢູ່ໃນພື້ນຖານຂອງຈະລິຍະທຳນຳ. ເລື່ອງສ່ວນໂຕ ເຄົາລົບສ່ວນໂຕບໍ່ຜິດ ແຕ່ວ່າຖ້າມັນວ່າສັງຄົມມັນມີຄ່ານິຍົມແນວນີ້ ຕ້ອງລົ້ມເລີກເດ້ພີ່ນ້ອງ. ອັນນີ້ແອດມິນບໍ່ໄດ້ບອກວ່າມາລົ້ມເລີກວັນຄູເນາະ ວັນຄູກໍຍັງຈັດຄືເກົ່າ ແຕ່ວ່າຕ້ອງເຮັດໃຫ້ມັນຖືກຕ້ອງ ບໍ່ສ້າງຄ່ານິຍົມຜິດໆພ້ຽນ ບໍ່ຄິດສຸດໂຕ່ງແບບນີ້. ຜູ້ໃດບໍ່ມີຂອງຂວັນແມ່ນຜູ້ນັ້ນຕ່ຳກວ່າສັດ ວ່າຊັ້ນ. ໂອ້ ສະແດງວ່າແອດມິນນີ້ຕ່ຳກວ່າສັດແລ້ວ. ກໍບໍ່ເປັນຫຍັງ ກໍແລ້ວແຕ່ຊິຄິດເນາະ ເພາະວ່າແອດມິນກໍຮູ້ແລ້ວວ່າມັນບໍ່ເປັນຜົນດີຕໍ່ສັງຄົມລາວ. ເຂົ້າຫາກັນກໍຕ້ອງໃຊ້ຊັບສິນເງິນທອງ ສິ່ງມີຄ່າ. ຜູ້ໃດລວຍກໍຢູ່ລອດ ຜູ້ໃດຈົນກໍບໍ່ຕ້ອງລອດ ຫຼືວ່າໂອກາດຫຍັງກໍບໍ່ຕ້ອງຮັບດອກ. ບໍ່ຕ້ອງຮັບຄືຄົນທີ່ມີເງິນດອກ ຖ້າຊິຄິດຈັ່ງຊັ້ນເນາະ ພີ່ນ້ອງເນາະ. ໂອເຄ ສຳລັບມື້ນີ້ຂໍຂອບມຸກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼືກົດໄລກົດ Subscribe ເພື່ອທີ່ບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.